ນີ້ເຫັດກຳລັງອອກເນາະ. ອີກສອງສາມມື້ກໍໄດ້ເປັນຂາຍແລ້ວເນາະ. ເມື່ອກີ້ກໍເລີຍສາທິດວິທີເອົາກະລອນຕັນຫົວນີ້ອອກເນາະ ເພາະວ່າບາງຄົນຊື້ໄປແລ້ວຫັ້ນວ່າເຫັດບໍ່ອອກເນາະ ຈັ່ງຊັ້ນຈັ່ງຊີ້ ກໍເລີຍວ່າມາສາທິດໃຫ້ເບິ່ງເນາະ. ວິທີເຮັດກະງ່າຍໆເນາະ ຄືໂຕນີ້ນ້ຳມັນຢາກເຂົ້າຮູແລ້ວ ເຮົາຕ້ອງເອົາສຳລີມາສັບໆໃຫ້ນ້ຳມັນອອກເນາະ. ເອົາສຳລີນີ້ສັບໆເນາະ ສັບໆ ເພາະມັນຊຶມ ມັນນ້ຳເຂົ້າເນາະ ສັບໆເນາະ ໃຫ້ມັນແຫ້ງຊັ້ນຊະ ໃຫ້ມັນຊຸ່ມເລັກນ້ອຍ. ວິທີເຮັດກໍງ່າຍໆເນາະ ວິທີແຮັກຫົວມັນອອກເນາະ ຄືວ່າຫົວທີ່ມັນບໍ່ສາມາດອອກໄດ້ເນາະ ມັນຊິຊອກໃຫ້ໂຕໜຶ່ງເນາະ. ໂອ້ຍ ເພາະວ່າແຄັກອອກເບິດແລ້ວເນາະ ດຽວຊອກໃຫ້ເດີ. ກ່ອນຊິອະນາໄມເນາະ ຕ້ອງມີບ່ວງໜຶ່ງກ້ານເນາະ ມີບ່ວງໜຶ່ງກ້ານ ມີສຳລີເນາະ ສຳລີ ແລ້ວກໍມີເຫຼົ້າ ເຫຼົ້າ70 ອົງສາເດີ ເຫຼົ້າ70 ອົງສາ ເພື່ອມາລ້າງນີ້ເນາະ ລ້າງເພື່ອປ້ອງກັນບໍ່ໃຫ້ມັນຕິດເຊື້ອ ພີ່ນ້ອງເອີຍ. ອັນ ຄືໂຕນີ້ມັນຕິດເຊື້ອແລ້ວເນາະ ນີ້ ມັນເລີ່ມຕິດເຊື້ອແລ້ວ ເບົາມັນກໍເລີ່ມຢາກດຳແລ້ວເນາະ ມັນບໍ່ອອກ ເຮັດໃຫ້ເຊື້ອມັນຕາຍ. ວິທີແຄັກເນາະ ວິທີເອົາຫົວເມັດເຂົ້າຟາງຢູ່ໃນນີ້ອອກເນາະ ເມັດເຂົ້າຟາງນະ ງ່າຍໆນະພີ່ນ້ອງ ເບິ່ງເນາະ ງ່າຍໆ ເມັດເຂົ້າຟາງຢູ່ໃນນີ້ ເຮົາເອົາດ້າມບ່ວງຈີ້ເຂົ້າໄປແລ້ວງັດເນາະ ງັດ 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 ງັດອອກໃຫ້ເບິດເນາະ ງັດອອກໃຫ້ເບິດ ເມັດເຂົ້າຟາງ. ຄັນວ່າມີເມັດເຂົ້າຟາງນີ້ ເວລາເຮົາຫົດນ້ຳ ນ້ຳຖືກ ຫຼືວ່າຝຸ່ນລະອອງຂອງນ້ຳຖືກແລ້ວ ມັນຈະເຮັດໃຫ້ເມັດເຂົ້າຟາງຢູ່ໃນເນົ່າ ເນົ່າແລ້ວມັນຈະຕິດເຊື້ອເຂົ້າໄປໃນເນາະ ໃຫ້ເບິ່ງຄັກໆເນາະ. ບາງຄົນຊື້ໄປແລ້ວຕິວ່າເຫັດເພິ່ນບໍ່ອອກ ເອົາຂອງປອມໃຫ້ວ່າຊັ້ນເດ້. ເຊັດເນາະ ຫຼັງຈາກນັ້ນແລ້ວກໍເຊັດໃຫ້ມັນສະອາດ ແລ້ວກໍໄປແຕ່ງເບົາເມີ. ເຫັດເຮົາກໍບໍ່ຫຼາຍດອກ ສ່ຳນີ້ເນາະ ບໍ່ຫຼາຍບໍ່ເອີຍເລີ ມີ 500 ເບົາ ມີອອກແລ້ວບໍ່ອອກແລ້ວ ກຳລັງອອກແລ້ວເນາະ. ເລີ່ມປິດໄດ້ແລ້ວນີ້ ປິດໄດ້ເນາະ ໂລ 20,000 ເນາະ ມາເອົາເອງ ໃຫ້ໄປສົ່ງໄລ່ເປັນກິໂລເນາະ ກິໂລລະ 5,000 ກິໂລແມັດລະ 5,000 ເນາະ. ກໍອອກຫຼາຍຢູ່ ກຳລັງຈໍເນາະ ອອກຫຼາຍຢູ່ນີ້. ຄືໂຕນີ້ຍັງບໍ່ທັນໄດ້ແຄກເນາະ ຊິແຄກໃຫ້ເບິ່ງເນາະ. ແຕງເຂົ້າໄປງັດປຸດ ແຕງເຂົ້າໄປງັດປຸດ ເອົາເມັດເຂົ້າຟາງອອກ. ຄັນເມັດອັນນີ້ຕັນຢູ່ແລ້ວ ມັນເຮັດໃຫ້ເຊື້ອເຫັດຢູ່ໃນມັນບໍ່ຈໍ ບໍ່ຕຸ່ມ ບໍ່ຕິ່ມເນາະ. ນີ້ມັນກໍອອກເນາະ.